ຝ້າຍເສັ້ນນີ້ແມ່ນຝ້າຍພະຍາພົມ ຝ້າຍພະບໍລົມເພິ່ນອ້ອມປາສາດ ເອົາມາຜູກແຂນລາດກັນຫາສາລີ ຝ້າຍນາງຜຸດສະດີຜູກເອົາລູກໃພ້ ກັບທັງພະທອນໄທອົງເວດສັນດອນ ຊາວຈິດຕະນະຄອນເພິ່ນວ່າຝ້າຍວິເສດ ກັນໄດ້ໝົດເຂດ ກັນປອບກັນໄພ ກັນສະເໜຽດຈັງໄລໄດ້ເຖິງ 108 ກັນທັງແສດ ກັນໂລກກັນຈອນ ພະຍາທອນເສກມົນຄົມໄມ້ເນາະ. ແລະ ຢູ່ໃນປຶ້ມເຫຼັ້ມນີ້ເນາະ ໃນປຶ້ມເຫຼັ້ມ 3 ກໍຈະມີຄຳອວຍໄຊໃຫ້ພອນ ຫຼືວ່າຄຳຜູກຄໍຕໍ່ແຂນສຳລັບເດັກນ້ອຍ ຫຼືວ່າແອນ້ອຍນັ້ນເອງເນາະ. ຖ້າວ່າລູກເຕົ້າລູກຫຼານຜູ້ໃດແອນ້ອຍເນາະ ເພິ່ນຂັດເພິ່ນແອ່ວກາງຄ່ຳກາງຄືນ ກາງຄ່ຳກາງຄືນຈັ່ງຊີ້ນະ ບົດນີ້ສາມາດນຳໃຊ້ໄດ້ເນາະ ເພື່ອວ່າກັນພໍ່ເກົ່າແມ່ຫຼັງບໍ່ໃຫ້ມານຳຢິກນຳຢອກ. ອັນນີ້ກໍເປັນຄວາມເຊື່ອມາແຕ່ບູຮານເນາະ ເພິ່ນ ໝໍພອນ ຫຼືວ່າຜູ້ເຖົ້າຜູ້ແກ່ແຕ່ກີ້ແຕ່ກ່ອນ ເພິ່ນນຳໃຊ້ບົດນີ້ເນາະ ເພື່ອວ່າບໍ່ໃຫ້ກັນເນາະ ກັນສິ່ງທີ່ວ່າບໍ່ດີ ຫຼືວ່າກັນພໍ່ເກົ່າແມ່ຫຼັງ ບໍ່ໃຫ້ມານຳຢິກນຳຢອກ ບໍ່ໃຫ້ມານຳກວນເດັກນ້ອຍນັ້ນເອງເນາະ. ດັ່ງນັ້ນ ກັນແສດກັນຈອນນີ້ແມ່ນກັນພໍ່ເກົ່າແມ່ຫຼັງເນາະ. ເພາະສະນັ້ນທຸກຄົນຢ່າລືມຮຽນຊ້ອມຮຽນທ່ອງໄວ້ເນາະ ແລ້ວກໍນຳເອົາໄປຜູກຄໍຕໍ່ແຂນໃຫ້ລູກໃຫ້ເຕົ້າ ໃຫ້ລູກໃຫ້ຫຼານຂອງເຮົາເນາະ. ເວລາເຮົາສວດ ຫຼືວ່າເຮົາທ່ອງພະຄາຖາເນາະ ທ່ອງບົດສວດແລ້ວ ແລ້ວເຮົາກໍເປົ່າໃສ່ຫົວ ຫຼືວ່າເປົ່າໃສ່ແຂນເດັກນ້ອຍເນາະ ເດັກນ້ອຍຜູ້ນັ້ນກໍຈະໄດ້ຢູ່ດີມີແຮງ ເປັນຄົນຄ້ຳຮູ້ຂອງພໍ່ຂອງແມ່ ບໍ່ຂັດບໍ່ແອ່ວ ລ້ຽງງ່າຍໃຫຍ່ສູງນັ້ນເອງເນາະ. ຖ້າວ່າຜູ້ໃດສົນໃຈປຶ້ມອວຍພອນຕ່າງໆ ສາມາດທັກຫາຈັນສຸກໄດ້ໂດຍຕົງທາງອິນບັອກ ຫຼືວ່າເມັດເຊັນເຈີ ຂໍ້ຄວາມເພຈເນາະ. ແລະ ຈັນສຸກອອກມາໃໝ່ນີ້ກໍຈະມີເຫຼັ້ມ 2 ແລະກໍເຫຼັ້ມ 3 ທີ່ວ່າຈັນສຸກອອກໃໝ່ ແລ້ວກໍເຫຼັ້ມ 1 ເນາະ ທັງໝົດເປັນສາມເຫຼັ້ມ ເຫຼັ້ມ 1 ເຫຼັ້ມ 2 ແລ້ວກໍເຫຼັ້ມ 3. ຖ້າວ່າຜູ້ໃດສົນໃຈປຶ້ມອວຍພອນຕ່າງໆ ສາມາດທັກຫາຈັນສຸກໄດ້ເດີຈ້າທຸກຄົນ.